ໂອເຄ ສະບາຍດີເນາະ. ສຳລັບວິດີໂອນີ້ເນາະ ຂ້າພະເຈົ້າຈະມາສອນກ່ຽວກັບວິທີການຖອນຮາກຂັ້ນສອງເນາະ. ແລ້ວມາໃນປັດຈຸບັນນີ້ເຫັນວ່າ ຢູ່ໃນແຕ່ລະໂຮງຮຽນຫັ້ນເນາະ ຄ່ອນຂ້າງມີອາຈານສອນວິທີການຖອນຮາກຂັ້ນສອງນີ້ໃຫ້ແລ້ວເນາະ. ສະນັ້ນ ມື້ນີ້ເນາະ ຂ້າພະເຈົ້າເຫັນຄວາມຈຳເປັນເນາະ ກ່ຽວກັບການຖອນຮາກນີ້ ເພາະວ່ານ້ອງຫັ້ນຖອນບໍ່ເປັນແລ້ວເນາະ. ຫັ້ນຈະພາພວກນ້ອງມາຮຽນຮູ້ກ່ຽວກັບວິທີການຖອນຮາກຂັ້ນສອງເນາະ. ເອົາ ວິທີການຖອນເລີຍເນາະ. ຕົວຢ່າງວ່າ ຈົ່ງຖອນຮາກຂັ້ນສອງຂອງ 15,129 ເນາະ ວ່າມັນຈະເທົ່າກັບເທົ່າໃດເນາະ. ສະນັ້ນເຮົາມາເຂົ້າວິທີການຖອນເລີຍ. ນັ້ນກ່ອນຈະຖອນຫັ້ນ ເຮົາຕ້ອງໄດ້ເອົາຕົວເລກຢູ່ໃນຮາກນີ້ມາຕັ້ງໃນນີ້ກ່ອນເນາະ. ເອົາມາຕັ້ງໃນນີ້ ແລ້ວຈະໄດ້ເອົາຕົວເລກທີ່ເຮົາຕ້ອງການຖອນຫັ້ນຂຽນໃສ່ຂ້າງໃນນີ້ເນາະ ເປັນ 15,129. ບາດນີ້ເຮົາຈະໄດ້ຂຽນບ່ອນເທິງໆນີ້ຈະເປັນຜົນອອກຂອງການຖອນຮາກຂັ້ນສອງເນາະ. ແຕ່ວ່າກ່ອນຈະໄປຖອນຮາກຂັ້ນສອງນັ້ນ ເຮົາຕ້ອງເອົາຕົວເລກທີ່ຈະໄປຖອນນີ້ມາແບ່ງກຸ່ມກ່ອນ ໂດຍທີ່ວ່ານັບທາງຫຼັງມາເນາະ. ເຮົາຈະແບ່ງກຸ່ມລະສອງຕົວເລກເນາະ ຄືຢູ່ໃນນີ້ ເລກ 2 ກັບເລກ 9 ສອງຕົວເລກ ເອົາເປັນກຸ່ມໜຶ່ງ ເລກ 1 ກັບເລກ 5 ເປັນກຸ່ມໜຶ່ງ ແລ້ວຍັງເຫຼືອເປັນຕົວທາງໜ້ານີ້ເປັນເລກ 1 ເນາະ. ຄັນຊັ້ນເວລານີ້ ຂັ້ນຕອນທີໜຶ່ງເນາະ ທີ່ເຮົາຈະໄປຖອນຫັ້ນ ເຮົາຈະເຮັດແນວໃດເນາະ. ເຮົາມາເບິ່ງວ່າຕົວທີ່ມັນບໍ່ເປັນກຸ່ມຫັ້ນ ໂຕຢູ່ທາງໜ້ານີ້ເນາະ ມັນຈະເປັນເລກ 1. ຊັ້ນເຮົາຈະໄປຊອກຫາຕົວເລກທີ່ເອົາຕົວມັນເອງມາຄູນກັນ ແລ້ວອອກຕົວເລກນີ້ເນາະ. ມັນມີບໍ່? ຖ້າວ່າບໍ່ມີເນາະ ແມ່ນເຮົາຈະເອົາຕົວເລກດຽວກັນ ຫຼືວ່າຕົວມັນເອງມາຄູນກັນສອງເທື່ອໃຫ້ອອກນ້ອຍກວ່າຕົວນີ້ລົງມາເນາະ. ແຕ່ວ່າອັນນີ້ເຮົາເຫັນວ່າເປັນເລກ 1 ເນາະ. ແນ່ນອນແລ້ວ 1 ນີ້ ຕ້ອງເອົາ 1 ຄູນ 1 ເນາະ ເອົາ 1 ຄູນ 1 ໃຫ້ມັນຈະອອກເປັນ 1. ສະນັ້ນມັນຈະອອກກົງກັບຕົວເລກທີ່ວ່າບໍ່ນອນຢູ່ໃນກຸ່ມນີ້ເລີຍເນາະ. ຄັນຊັ້ນເຮົາຈະເອົາ 1 ແລະ 1 ຄູນ 1 ອອກ 1 ແລ້ວຈະເອົາມາຂຽນໃສ່ນີ້ ແລ້ວກໍຂຽນໃສ່ເທິງໆນີ້ເນາະ. ບາດນີ້ເອົາ 1 ຄູນ 1 ອອກມາເປັນ 1 ແລ້ວຈະໄດ້ເອົາຕົວນີ້ມາລົບໃຫ້ເນາະ. ກໍຄືເອົາຕົວນີ້ມາລົບໃຫ້ຕົວທີ່ເຮົາຄູນກັນອອກ 1 ຫັ້ນເນາະ. ບາດນີ້ 1 ລົບ 1 ອອກເທົ່າໃດ? 1 ລົບ 1 0. ຂັ້ນຕອນທີໜຶ່ງຈະມາສຸດສ່ຳນີ້ເນາະ. ແລ້ວບາດນີ້ຂັ້ນຕອນທີສອງນີ້ເຮັດແນວໃດ? ຂັ້ນຕອນທີສອງຫັ້ນ ເຮົາຈະໄດ້ເອົາຕົວເລກນີ້ດຶງຕົວເລກນີ້ລົງມາເນາະ. ແຕ່ວ່າທຸກເທື່ອທີ່ວ່າເຮົາດຶງຕົວເລກນີ້ລົງມາຫັ້ນ ເຮົາຕ້ອງຄູນສອງໃສ່ສະເໝີເນາະ ຄູນທຸກຄັ້ງເນາະ. ເວລາເຮົາຄູນສອງ ເອົາຕົວນີ້ໄປຄູນສອງ ມັນຈະອອກເປັນ 2 ເນາະ. ແລ້ວຈະໄດ້ຊອກຫາຕົວເລກມາຕື່ມໃສ່ທາງຫຼັງຂອງ 2 ກັບຕື່ມໃສ່ທາງຫຼັງຂອງ 1 ບ່ອນນີ້ເນາະ. ຕົວນີ້ຈະແມ່ນເລກຫຍັງ ແລ້ວກໍເອົາຢູ່ໃສມາເນາະ. ສະນັ້ນວິທີຊອກຕົວເລກມາຕື່ມໃສ່ບ່ອນນີ້ແມ່ນ ເຮົາຈະເອົາຕົວເສດທາງນີ້ມາຫານໃຫ້ຕົວທີ່ເຮົາຄູນອອກມານີ້ເນາະ. ຄັນຊັ້ນເວລານີ້ເປັນແນວໃດ? ເວລານີ້ ຕົວນີ້ເປັນເລກ 0 ເນາະ ເລກ 0 ອັນນີ້ເປັນເລກ 2 0 ມາຫານ 2 0 ນັ້ນມັນເປັນຕົວເລກທີ່ນ້ອຍກວ່າເນາະ ແລ້ວຫານບໍ່ໄດ້ ຄືກັນກັບການຫານເລກ ຖ້າວ່າເອົາໂຕນ້ອຍໄປຫານໃຫ້ໂຕໃຫຍ່ ຈະຫານບໍ່ໄດ້ເນາະ. ສະນັ້ນເຮົາ ທາງເທິງນີ້ເຮົາຍັງຕົວເລກຢູ່ສອງກຸ່ມ ຫຼືວ່າສີ່ຕົວ ເຮົາສັບລົງມາເນາະ ສັບສອງຕົວເລກນີ້ລົງມາ ເປັນ 51 ນີ້ລົງມາເນາະ. ເມື່ອເຮົາສັບ 51 ລົງມາແລ້ວ ເຫັນວ່າອັນນີ້ເປັນ 51 ອັນນີ້ເປັນ 2 ເອົາ 51 ໃຫຍ່ກວ່າ 2 ແລ້ວ ເອົາມາຫານໄດ້ຢູ່ເນາະ ມັນຫຼາຍກວ່າແລ້ວ. ແຕ່ເຮົາບໍ່ຈຳເປັນຈະເອົາ 51 ເລີຍ ເອົາ 5 ເນາະ ເຮົາປິດຕົວທາງທ້າຍນີ້ ປິດຕົວທາງທ້າຍນີ້ ຍັງເຫຼືອ 5 ເອົາ 5 ມາຫານ 2 ກໍໄດ້ແລ້ວເນາະ ຫານຢູ່ນີ້ ເອົາ 5 ມາຫານໃຫ້ 2 5 ຫານ 2 ໄດ້ເທົ່າໃດ? 2 2 2 ເປັນ 4 4 ລົບ 5 ເສດ 1. ຕົວເສດນີ້ບໍ່ສຳຄັນເນາະ ອັນສຳຄັນແມ່ນຜົນຫານຕົວນີ້ເນາະ ຜົນຫານຕົວນີ້. ເປັນຫຍັງຈຶ່ງວ່າສຳຄັນ? ໂຕນີ້ແຫຼະເປັນຕົວເລກທີ່ເຮົາຈະໄດ້ເອົາມາຕື່ມໃສ່ເນາະ ເອົາມາຕື່ມໃສ່ບ່ອນທາງຫຼັງຂອງ 2 ແລະກໍທາງຫຼັງຂອງ 1 ເນາະ. ແຕ່ວ່າກ່ອນຈະເອົາມາຕື່ມໃສ່ບ່ອນນີ້ກັບບ່ອນນີ້ ແມ່ນເຮົາຕ້ອງເຮັດແນວນີ້ກ່ອນເນາະ. ຖ້າວ່າເຮົາເອົາສອງມາຕື່ມໃສ່ບ່ອນນີ້ ຈະເປັນເທົ່າໃດ? 22 ເນາະ. ແລ້ວເອົາສອງມາຕື່ມໃສ່ນີ້ ຈະເປັນສອງ ເອົາຕົວທີ່ເຮົາຕື່ມໄວ້ນີ້ເນາະ ມາຄູນໃສ່ 22 ຈະເປັນເທົ່າໃດ? ສອງຄູນ 22 ເປັນ 44. ມາສັງເກດວ່າ 44 ນີ້ ມັນກາຍຕົວນີ້ລະບໍ່? ກາຍ 51 ລະບໍ່? ຍັງບໍ່ກາຍເນາະ. ຖ້າບໍ່ກາຍນີ້ ສະແດງວ່າເຮົາເອົາສອງມາຕື່ມໃສ່ນີ້ ແລ້ວກໍຕື່ມໃສ່ນີ້ໄດ້ເນາະ. ແຕ່ວ່າມີບາງຄັ້ງເນາະ ຫຼືວ່າບາງເທື່ອ ເອົາຕົວທີ່ຜົນເຮົາຫານຫັ້ນມາຕື່ມໃສ່ນີ້ເນາະ ແລ້ວກໍຕື່ມໃສ່ນີ້ ແລ້ວເອົາຕົວນີ້ມາຄູນກັບທັງໝົດນີ້ ມັນຈະກາຍ. ຖ້າວ່າກາຍແລ້ວ ເຮົາຈະໄດ້ເອົາຕົວນີ້ຫຼຸດລົງມາເນາະ ຫຼຸດລົງມາໜຶ່ງຫົວໜ່ວຍ ຄືຫຼຸດລົງມາເປັນໜຶ່ງເນາະ ຫຼືວ່າເປັນຕໍ່ໆມາເນາະ. ແຕ່ວ່າຢູ່ໃນນີ້ 44 ມັນນ້ອຍກວ່າ 51 ຄັນຊັ້ນເຮົາຈະເອົາສອງມາຕື່ມໃສ່ບ່ອນນີ້ ແລ້ວກໍຕື່ມໃສ່ບ່ອນນີ້ໄດ້ເລີຍເນາະ. ເມື່ອເຮົາຕື່ມໃສ່ແລ້ວເອົາມາຄູນ ເອົາຕົວເຮົາຕື່ມໃໝ່ນີ້ມາຄູນໃສ່ 22 ນີ້ອອກເປັນ 44 ເນາະ. ຈະເອົາ 51 ມາລົບ 44 ບາດນີ້ເນາະ 11 ເອົາລົບອອກສີ່ ຍັງເຫຼືອເທົ່າໃດ? ຍັງເຫຼືອເຈັດເນາະ. ຈື່ໄວ້ໜຶ່ງ ເອົາໜຶ່ງມາໃສ່ ສີ່ເປັນຫ້າ ຫ້າລົບຫ້າ ສູນ. ອັນນີ້ຂັ້ນຕອນທີສອງ ຈະມາສຸດສ່ຳນີ້. ບາດນີ້ຂັ້ນຕອນທີສາມເຮັດແນວໃດ? ຂັ້ນຕອນທີສາມ ເຮົາຈະໄດ້ເອົາທັງໝົດຕົວນີ້ເນາະ ມາຄູນໃສ່ສອງ ແລະ ດຶງລົງມາໃສ່ລຸ່ມນີ້ເນາະ. ເວລານີ້ເອົາ 12 ໄປຄູນໃສ່ສອງ ອອກເທົ່າໃດ? ສອງສອງສີ່ ສອງໜຶ່ງສອງເປັນ 24 ອອກເປັນ 24 ປະໄວ້ນີ້ເນາະ. ແລ້ວເຮົາຈະໄດ້ຊອກຕົວເລກມາຕື່ມໃສ່ທາງຫຼັງຂອງ 24 ກັບຕື່ມໃສ່ທາງຫຼັງບ່ອນນີ້ເນາະ ຈະແມ່ນຕົວເລກເທົ່າໃດເນາະ. ຄັນຊັ້ນ ຢາກໄດ້ຕົວເລກມາຕື່ມໃສ່ນີ້ກັບຕື່ມໃສ່ນີ້ ເຮັດຄືຂັ້ນຕອນເທິງເນາະ ທີ່ວ່າໄດ້ເວົ້າໄປເມື່ອກີ້ນີ້. ເຮົາຈະໄດ້ເອົາທາງນີ້ເນາະ ເອົາຕົວເສດທາງນີ້ມາຫານໃຫ້ຕົວນີ້ເນາະ ທີ່ວ່າເຮົາຄູນກັບສອງອອກມານີ້. ບາດນີ້ມາເບິ່ງວ່າອັນນີ້ເປັນ 07 ເນາະ ຄວາມໝາຍຂອງມັນກໍແມ່ນເຈັດ ເຈັດມາຫານ 24 ເຈັດນ້ອຍກວ່າ 24 ຫານບໍ່ໄດ້ເນາະ. ຄັນຊັ້ນ ຖ້າວ່າຫານບໍ່ໄດ້ ແລ້ວເຮົາຍັງມີຕົວເລກສອງເນາະ ສອງຕົວຢູ່ເທິງນີ້ ເຮົາຈະເອົາຕົວເລກສອງຕົວຢູ່ເທິງນີ້ສັບລົງມາເນາະ ສັບລົງມາເປັນຕົວທາງຫຼັງເຈັດ ຈະເປັນຢູ່ 729 ເນາະ. ບາດນີ້ເປັນ 729 ແລ້ວ 729 ຫານ 24 ມັນໃຫຍ່ກວ່າ 24 ແລ້ວ ຕົວນີ້ເນາະ ແນ່ນອນຫານໄດ້. ແຕ່ວ່າບໍ່ຈຳເປັນຈະເອົາທັງໝົດເນາະ ເຮົາປິດຕົວທາງທ້າຍນີ້ ຍັງເຫຼືອເປັນ 72 ເອົາ 72 ມາຫານ 24 ກໍໄດ້ແລ້ວ ເພາະວ່າ 72 ມັນຫຼາຍກວ່າ 24 ເນາະ ເອົາມາຫານກັນເລີຍ 72 ມາຫານໃຫ້ກັບ 24 ໄດ້ເທົ່າໃດເນາະ? ເບິ່ງຕົວນີ້ກັບຕົວນີ້ ອັນນີ້ເລກເຈັດ ອັນນີ້ເລກສອງ ເອົາຊອກຕົວເລກຫຍັງທີ່ຄູນໃສ່ສອງນີ້ແລ້ວອອກເຈັດ ຫຼືວ່ານ້ອຍກວ່າເຈັດລົງມາ ໜ້າຈະແມ່ນສາມເນາະ. ລອງເບິ່ງ ສາມຈະໄດ້ບໍ່? ສາມ ສີ່ 12 ຂຽນສອງຈື່ໄວ້ ໜຶ່ງ ສາມ ສອງ ຫົກ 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 ໃສ່ຕົວຈື່ໜຶ່ງນີ້ເປັນເຈັດ. ໂອ້ ພໍດີຕົງເປະເລີຍ ເປັນການຫານຂາດເນາະ. ແລ້ວບາດນີ້ເຮົາໄດ້ຕົວຫານນີ້ອອກມາເປັນສາມແລ້ວ ຈະໄດ້ເອົາຕົວນີ້ມາຕື່ມໃສ່ບ່ອນນີ້ ແລ້ວກໍຕື່ມໃສ່ບ່ອນນີ້. ແຕ່ວ່າກ່ອນທີ່ເຮົາຈະຕື່ມຫັ້ນ ເຮົາຕ້ອງລອງແນວນີ້ກ່ອນເນາະ. ຖ້າເອົາສາມນີ້ໄປຕື່ມໃສ່ທາງຫຼັງຂອງ 24 ມັນຈະອອກມາເປັນ ມັນຈະກາຍມາເປັນ 243 ເນາະ ຫຼືວ່າ 243 ແລ້ວຕື່ມໃສ່ ເອົາສາມຕົວນີ້ໄປຕື່ມໃສ່ບ່ອນນີ້ຈະເປັນສາມ. ເຮົາຕ້ອງເອົາຕົວທີ່ເຮົາຕື່ມໃໝ່ນີ້ມາຄູນໃສ່ເນາະ ກໍຄືຄູນໃສ່ສາມເນາະ ເອົາຄູນ ແລ້ວຈະສັງເກດຜົນອອກເນາະ ຂອງຜົນຄູນນີ້ ຖ້າວ່າມັນກາຍເນາະ ກາຍຕົວເສດບ່ອນນີ້ ແມ່ນຈະບໍ່ໄດ້ ເຮົາຕ້ອງໄດ້ເອົາຕົວຫານນີ້ຫຼຸດລົງອີກໜຶ່ງຫົວໜ່ວຍເນາະ. ແຕ່ວ່າລໍຄູນກ່ອນ ມັນຈະກາຍຫຼືບໍ່ກາຍເນາະ. ສາມສາມເກົ້າ ສາມສີ່ 12 ຂຽນສອງຈື່ໜຶ່ງ ສາມສອງຫົກ ບວກໜຶ່ງເປັນເຈັດ. ເຫັນວ່າຕົວນີ້ເປັນ 729 ອັນນີ້ກໍເປັນ 729 ໂອ້ ຕົງເປະເລີຍເນາະ. ຄັນຊັ້ນສະແດງວ່າເອົາສາມນີ້ມາຕື່ມໃສ່ຕົວນີ້ໄດ້ເນາະ ຕື່ມເປັນສາມ ແລ້ວກໍຕື່ມສາມໃສ່ນີ້. ເມື່ອເຮົາຕື່ມສາມໃສ່ນີ້ ແລ້ວກໍໃສ່ນີ້ແລ້ວ ເອົາຕົວນີ້ມາຄູນໃສ່ທັງໝົດນີ້ ຈະອອກເປັນ 729. ບັດນີ້ 729 ລົບ 729 ສູນເນາະ. ໃນເມື່ອເຮົາຖອນຮາກທັງສອງຕົວເສດຂອງມັນມາຮອດບ່ອນນີ້ເທົ່າກັບສູນໄປແລ້ວ ສະແດງວ່າຂໍ້ເລກຂອງເຮົາທີ່ຖອນຮາກ ທີ່ເຮົາເອົາໄປຖອນຮາກນີ້ ມັນຖອນຮາກຂາດເນາະ ແລະ ທາງບ່ອນເທິງນີ້ຄືເມື່ອກີ້ນີ້ວ່າເນາະ ມັນຈະກາຍເປັນຜົນອອກຂອງຮາກທັງສອງຕົວນີ້ເນາະ. ເຮົາມາສະຫຼຸບ ດັ່ງນັ້ນ ຮາກທັງສອງຂອງ 15,129 ນີ້ແມ່ນມີຜົນອອກຄື ໜຶ່ງ ສອງ ສາມ ເນາະ. ຈົບສ່ຳນີ້ເນາະ. ຖ້າວ່າພວກເຈົ້າເນາະ ບໍ່ໝັ້ນໃຈວ່າມັນຈະອອກມາເທົ່ານີ້ຖືກຕ້ອງຫຼືບໍ່ຖືກຫັ້ນ ລອງໄປເອົາອັນນ່າ ຈັກຄິດໄລ່ເນາະ ຫຼືວ່າໂທລະສັບໄປຖອນກໍໄດ້ເນາະ ມັນຈະອອກຕົງກັບຕົວນີ້ເລີຍເນາະ. ເອົາ ສຳລັບວິດີໂອນີ້ແມ່ນຈະສຸດສ່ຳນີ້ເນາະ ແລ້ວຂໍຂອບໃຈເນາະ.